ດຽວຄລິບນີ້ດຽວຂ້ອຍຈະມາສອນວິທີການນຳໃຊ້ອິນດິເຄເຕີໂຕນີ້ເນາະທຸກຄົນເນາະ. ສຳລັບວິທີການນຳໃຊ້ງ່າຍໆເນາະທຸກຄົນເນາະ ເຮົາຈະຕ້ອງລໍເນາະ. ລໍຈົນກວ່າຈະມີສັນຍານເນາະທຸກຄົນເນາະ. ສັນຍານຄືໂຕໃດ? ສັນຍານກໍຈະເປັນໂຕສັນຍານເຊລເນາະທຸກຄົນເນາະ. ຖ້າຄົນໃດທີ່ວ່າໄດ້ເບິ່ງຄລິບກ່ອນເນາະ ຈະເຂົ້າໃຈວ່າສັນຍານຊື້ ສັນຍານຂາຍແມ່ນຢູ່ໃສເນາະທຸກຄົນເນາະ. ສຳລັບໂຕນີ້ແມ່ນສັນຍານຂາຍ ກໍຄືຈະເປັນເສັ້ນສີແດງໆ ສີນ້ອຍເນາະທຸກຄົນເນາະ. ໂຕນີ້ໃຫ້ທຸກຄົນທຳຄວາມເຂົ້າໃຈກ່ອນ. ອັນນີ້ແມ່ນຈຸດໜຶ່ງ ແລ້ວກະສັນຍານຊື້ເດ້ ກະຈະເປັນສີຂຽວເນາະທຸກຄົນເນາະ ຈະເປັນສີຂຽວ ກະຈະເປັນສັນຍານຊື້ເນາະ. ຖ້າຫາກວ່າເຮົາເຫັນສີຂຽວແນວນີ້ ເຮົາກະຈະຮູ້ໄດ້ເລີຍວ່າ ຕະຫຼາດຕອນນີ້ແມ່ນຈະເປັນເທຣນຂາຂຶ້ນ ຫຼືເຫັນເປັນສີແດງແນວນີ້ ຕະຫຼາດຕອນນີ້ກໍຈະເປັນເທຣນຂາລົງ. ເຮົາຈະເຮັດແນວໃດໃຫ້ມັນແມ່ນຍຳຂຶ້ນເນາະທຸກຄົນເນາະ? ຄືເຮົາຈະໃຊ້ຄວບຄູ່ກັບເສັ້ນ RSI ເນາະທຸກຄົນເນາະ. ເຮົາສັງເກດໄດ້ເລີຍ ມັນຈະມີເປັນເສັ້ນ RSI ເນາະທຸກຄົນເນາະ. ຄື RSI ນີ້ເຮົາຕ້ອງສັງເກດ ມັນຈະມີຢູ່ສາມອັນເນາະ. ຄືເຮົາຕ້ອງເຂົ້າໃຈກ່ອນວ່າຈຸດຕ່ຳສຸດແມ່ນຈະຢູ່ລຸ່ມ ແລະ ອັນນີ້ແມ່ນຈະເປັນເຄິ່ງກາງ ແລະ ຈຸດສູງສຸດກໍຈະເປັນເທິງ. ຢູ່ເທິງກໍຈະເປັນແນວຕ້ານເນາະທຸກຄົນເນາະ. ຢູ່ລຸ່ມກໍຈະເປັນແນວຮັບ. ແນວຕ້ານກໍຄືມັນຈະຕ້ານບໍ່ໃຫ້ລາຄາມັນທະລຸ. ແນວຮັບກໍຈະຄືມັນຈະເອົາໄວ້ຮັບລາຄາເວລາຕະຫຼາດມັນລົງມາເນາະທຸກຄົນເນາະ. ໃນເມື່ອເຮົາຮູ້ແນວນີ້ແລ້ວ ເຮົາກໍຈະມາສັງເກດວິທີການເຂົ້າອໍເດີຂອງເຮົາເນາະທຸກຄົນເນາະ. ຄືທາມເຟຣມທີ່ເຮົາເທຣດແມ່ນຈະເປັນທາມເຟຣມ 15 ນາທີເດີທຸກຄົນເດີ ແນະນຳເນາະ ເພາະວ່າມັນຈະຄ່ອນຂ້າງທີ່ຈະແມ່ນຍຳ. ຄືຈຸດນີ້ແຕ່ລະຄົນເຫັນບໍ່? ຖ້າຫາກວ່າ RSI ເນາະທຸກຄົນນະ ສັງເກດ RSI ນີ້ ຖ້າຫາກວ່າເສັ້ນ RSI ມັນທະລຸຂຶ້ນໄປ ທະລຸຂຶ້ນໄປແນວນີ້ ແລ້ວກະມີສັນຍານຂາຍມາ ກໍຄືຈະເປັນເສັ້ນສີແດງໆສອງເສັ້ນນີ້ເນາະທຸກຄົນເນາະ. ກະຈະບົ່ງບອກໄດ້ເລີຍວ່າຕະຫຼາດຕອນນີ້ແມ່ນຈະເປັນເທຣນຂາລົງ. ເປັນຫຍັງມັນຄືເປັນເທຣນຂາລົງ? ເພາະວ່າຖ້າຫາກວ່າ RSI ເນາະ ມັນຂຶ້ນໄປທະລຸປຸບ ສະແດງວ່າມັນຂຶ້ນໄປຕາມຈຸດທີ່ວ່າເປັນແນວຕ້ານ ກໍຄືຈຸດທີ່ວ່າສູງສຸດແລ້ວ ລາຄາມັນເລີ່ມທີ່ວ່າຈະເບິດແຮງຂຶ້ນໄປຕໍ່ແລ້ວ ມັນບໍ່ຄ່ອຍມີຄົນຊື້ແລ້ວ. ຕອນນີ້ຄືເຮົາສາມາດຂາຍໄດ້ເນາະ ຈຸດນີ້ເນາະ ເຮົາສາມາດເຊລໄດ້. ແຕ່ວ່າເຮົາຕ້ອງລໍຈົນກວ່າຈະມີສັນຍານຂາຍມາກ່ອນ ເຮົາເຖິງຈະສາມາດຂາຍໄດ້ເນາະ. ຖ້າຫາກວ່າບໍ່ມີສັນຍານຂາຍມາ ເສັ້ນ RSI ມັນທະລຸຂຶ້ນໄປເດ້ ກໍບໍ່ຕ້ອງໄປເຂົ້າມັນ ເພາະວ່າມີໂອກາດທີ່ວ່າຕະຫຼາດມັນຈະຫຼິ້ນຢູ່ແຖວນີ້ ມີໂອກາດທີ່ວ່າມັນຈະທະລຸຂຶ້ນໄປ ພອດອາດຈະແຕກໄດ້ເນາະທຸກຄົນເນາະ ມັນສ່ຽງຫຼາຍ. ຢາກໃຫ້ແມ່ນຍຳ ເຮົາຕ້ອງລໍຈົນກວ່າມັນຈະມາຄົບທຸກອັນເລີຍ ກໍຄືຈະເປັນເສັ້ນ RSI ມັນທະລຸຂຶ້ນໄປ ມີສັນຍານເຊລເຂົ້າມາ ເຮົາຈຶ່ງຄ່ອຍຂາຍ. ເທຣນຂາຂຶ້ນກໍຈະເປັນຄືກັນເລີຍທຸກຄົນເນາະ ເທຣນຂາຂຶ້ນເນາະ. ດຽວ ຄືເຮົາສາມາດຍ້ອນເບິ່ງເບື້ອງຫຼັງມັນໄດ້ທຸກຄົນ. ດຽວຈະຍົກຕົວຢ່າງໃຫ້ເບິ່ງເປັນເທຣນຂາຂຶ້ນກ່ອນ. ຫຼາຍໆຄົນຖາມເນາະວ່າ ຖ້າຫາກວ່າມັນຫຼິ້ນຢູ່ແຖວລະຫວ່າງກາງເດ້ ກໍຄືຈະເປັນເສັ້ນ RSI ມັນຢູ່ແຖວລະຫວ່າງກາງ ເຮົາກໍບໍ່ຕ້ອງໄປເຂົ້າມັນ ເຖິງຈະມີສັນຍານຊື້ສັນຍານຂາຍມາກໍຢ່າມັນ ບໍ່ຕ້ອງໄປເຂົ້າເນາະທຸກຄົນເນາະ. ດຽວຂໍຫາຈັງຫວະຊື້ກ່ອນເນາະ. ຄືຈຸດນີ້ເນາະທຸກຄົນເນາະ ຈຸດນີ້ແຕ່ລະຄົນເຫັນບໍ່? ເສັ້ນ RSI ເນາະ ມັນໄດ້ທຳການທະລຸລົງມາ ແລ້ວມັນມີສັນຍານບາຍເຂົ້າມາຢູ່ນີ້ເນາະ ຄືຈະເປັນສັນຍານຊື້ຢູ່ນີ້ ມັນມີຫຼາຍອັນເລີຍ ມີຢູ່ສອງສາມອັນພຸ້ນແຫຼະ. ຈຸດນີ້ຄືເຮົາສາມາດຕັ້ງອໍເດີໄດ້ເນາະທຸກຄົນເນາະ ເຮົາສາມາດບາຍໄດ້ເນາະ ຕະຫຼາດມັນກໍຈະຂຶ້ນໄປເລີຍ. ຄືດຽວຂ້ອຍຈະຍ້ອນເບິ່ງປະຫວັດເກົ່າທີ່ຂ້ອຍເຄີຍເຂົ້າອໍເດີຢູ່ເນາະທຸກຄົນເນາະ. ໂອເຄ ອັນນີ້ມັນຈະເປັນປະຫວັດທີ່ວ່າຂ້ອຍເຄີຍເຂົ້າອໍເດີເນາະທຸກຄົນເນາະ. ມາເບິ່ງໂຕນີ້ກ່ອນ ຄືຈຸດນີ້ເນາະທຸກຄົນເນາະ. ອັນນີ້ມັນຈະເປັນທາມເຟຣມ 1 ຊົ່ວໂມງເດີ. ຖ້າຫາກວ່າກຣາຟມັນກາຍໄປແລ້ວ ສັນຍານມັນຈະຫາຍເດີທຸກຄົນນະ. ຖ້າຫາກວ່າກຣາຟມັນກາຍໄປດົນ ສັນຍານມັນຈະຫາຍ. ຄືຈຸດນີ້ເນາະທຸກຄົນເນາະ ຄືຈຸດນີ້ເຫັນບໍ່? ນີ້ ຂ້ອຍໄດ້ຕັ້ງອໍເດີເຊລຢູ່ນີ້ ແລ້ວກະອັນນີ້ເສັ້ນ RSI ມັນໄດ້ທະລຸເນາະ ມັນທະລຸຈຸດນີ້ ແລ້ວມັນມີສັນຍານມາ ຂ້ອຍກໍເລີຍທຳການຂາຍ. ເປັນຈັ່ງໃດຕະຫຼາດມັນກໍລົງມານະທຸກຄົນເນາະ. ອັນນີ້ເປັນທາມເຟຣມ 1 ຊົ່ວໂມງ. ທີ່ຈິງຈຸດນີ້ກໍໄດ້ກຳໄລຫຼາຍເຕີບເນາະ. ແລ້ວກະຈຸດນີ້ເສັ້ນ RSI ມັນກໍໄດ້ທຳການທະລຸລົງມາເນາະທຸກຄົນເນາະ. ໝັ້ນໃຈເລີຍຈຸດນີ້ເນາະ ສັນຍານບາຍມາຫຼາຍຈຸດເລີຍນີ້ ສັນຍານບາຍມາຫຼາຍຈຸດ. ຄືຢູ່ຈຸດນີ້ຂ້ອຍກໍທຳການບາຍຂຶ້ນໄປ ກໍໄດ້ກຳໄລຫຼາຍເນາະ ປິດກຳໄລໄປ. ແລ້ວກະມາຈຸດນີ້ຄືກັນ ເສັ້ນ RSI ເນາະ ມັນໄດ້ທະລຸຂຶ້ນໄປ ແລ້ວມີສັນຍານເຊລມາແຖວນີ້ເນາະທຸກຄົນເນາະ ຂ້ອຍກໍທຳການເຊລ. ແຕ່ວ່າຈຸດນີ້ນີ້ຕະຫຼາດມັນຄ່ອນຂ້າງທີ່ຈະຜັນຜວນໜ້ອຍໜຶ່ງເນາະທຸກຄົນເນາະ. ນີ້ເຫັນບໍ່? ຂ້ອຍກໍເກືອບພອດແຕກເນາະທຸກຄົນເນາະ ເກືອບພອດແຕກຈຸດນີ້ເນາະທຸກຄົນເນາະ ເກືອບພອດແຕກ. ແຕ່ເປັນຈັ່ງໃດ? ມັນກໍລົງມາຄືເກົ່າເນາະທຸກຄົນເນາະ. ມັນກໍລົງມາ ຂ້ອຍກໍປິດທຳກຳໄລໄປ. ຈຸດນີ້ເດ້ ຈຸດນີ້ກໍຂຶ້ນຄືກັນເນາະ ຈຸດນີ້ເນາະ ມັນທະລຸ. ອັນນີ້ມັນກໍມີສັນຍານມາ. ຈຸດນີ້ຂ້ອຍບໍ່ໄດ້ເຂົ້າເນາະ ເພາະວ່າຕະຫຼາດມັນຄ່ອນຂ້າງທີ່ຈະຜັນຜວນເນາະ. ສັງເກດຈາກແທ່ງທຽນເລີຍທຸກຄົນ ເຫັນໄສ້ທຽນບໍ່? ມັນຄ່ອນຂ້າງທີ່ຈະຍາວຫຼາຍເນາະ ຂ້ອຍກໍເລີຍບໍ່ໝັ້ນໃຈປານໃດ ກໍເລີຍບໍ່ໄດ້ເຂົ້າເນາະ. ຕະຫຼາດຄ່ອນຂ້າງທີ່ຈະຜັນຜວນຫຼາຍ. ແລ້ວກໍມາສັງເກດແຖວນີ້ທຸກຄົນ ເຮົາສາມາດຍ້ອນເບິ່ງເບື້ອງຫຼັງໄດ້ເນາະ. ສຳລັບຄົນໃດທີ່ວ່າຢາກຈະຮຽນ ແລ້ວກະວິທີການເປີດອິນດິເຄເຕີ ວິທີການຕັ້ງຄ່າຫຍັງຕ່າງໆ ກະສາມາດຍ້ອນໄປເບິ່ງຄລິບເກົ່າໄດ້ ຫຼືທັກຫາສ່ວນໂຕ ດຽວຈະສົ່ງຄລິບໃຫ້ເນາະທຸກຄົນເນາະ. ສຳລັບ EP ໂຕນີ້ກະຈະມີປະມານນີ້ເດີ. ຄົນໃດທີ່ວ່າບໍ່ເຂົ້າໃຈກະສາມາດທັກມາຫາສ່ວນໂຕໄດ້ ດຽວຈະສົ່ງເປັນໄຟລ໌ໃຫ້ເນາະ ເພາະວ່າຈະມີເປັນໄຟລ໌ເນາະ ໄຟລ໌ວິທີການເຂົ້າອໍເດີ ເທັກນິກຄູ່ເນາະ ໂຕນີ້ເນາະ ເຮົາຈະໃຊ້ຄູ່ກັນ ໃຫ້ມັນແມ່ນຍຳຂຶ້ນເນາະທຸກຄົນເນາະ. ເຮົາມາເບິ່ງປະຫວັດມັນເນາະທຸກຄົນເນາະ ນີ້ເນາະ ຈະເຫັນເລີຍ ຄ່ອນຂ້າງທີ່ຈະໂອເຄຫຼາຍ.